ປູກຜັກງາມຈັ່ງຊີ້ເນາະ ມີຄົນຄອມເມັນສາວກິກມາວ່າ ກ່ອງໂຟມໄດ້ເຈາະຮູໄໝ ວ່າຊັ້ນເດ FC ຈາກໄທເດີ ກ່ອງໂຟມໄດ້ເຈາະຮູບໍ່ ນີ້ເດ້ທຸກຄົນເນາະ ເຈາະເດີເນາະ ນີ້ໆໆ ແຕ່ບໍ່ໄດ້ເຈາະຫຼາຍເນາະ ເຈາະທາງອັນລຸ່ມເນາະ ເຈາະຢູ່ທາງລຸ່ມແບບນີ້ເລີຍເດີເນາະ. ແຕ່ກ່ອນນີ້ລະ ກ່ອງໂຟມໂຕນີ້ລະເອົາມາລ້ຽງແໜເນາະ ກ່ອງໂຟມໂຕນີ້ນະຈະເອົາມາລ້ຽງແໜ ເອົາມາລ້ຽງແໜແດງ ທີ່ເກືອເປັດເກືອໄກ່ຫັ້ນນະເນາະ ແລ້ວເຮົາເອົາມາປູກຜັກຕໍ່ເນາະທຸກຄົນເນາະ. ເຈາະຢູ່ຂ້າງລາວ ໂຕໃດທີ່ບໍ່ໄດ້ເຈາະຢູ່ຂ້າງກໍມີເຈາະຢູ່ພື້ນເນາະ ແບບພື້ນແບບ ເອົາພື້ນອັນນີ້ເລີຍຫັ້ນນະ ພື້ນເລີຍນະເນາະ ເຈາະຢູ່ພື້ນເລີຍ. ຜັກເຮົາກໍຈະງາມແບບນີ້ເນາະ. ຝົນຕົກເດ້ທຸກຄົນ ຝົນຕົກເນາະ ຝົນຕົກແບບຕົກແບບຮູ້ຄວາມບໍ່ ຫຼືຈັ່ງໃດ ຕົກກາງຄືນ ກາງເວັນແລ້ວກະແດດຄືເກົ່າເນາະ ກໍໂອເຄຢູ່. ໃສ່ກ່ອງໂຟມກໍໄດ້ເນາະ ກໍເພີ່ມສີສັນເຂົ້າໄປ ໃຜມີກ່ອງໂຟມເນາະ ອາຫານທະເລບໍ່ ຫຼືຊື້ຫຍັງມາແລ້ວມີກ່ອງໂຟມມາ ກໍມາເຈາະຮູມາປູກຜັກແບບນີ້ໄດ້ ຫຼືວ່າໃຜທີ່ຢາກປູກກໍໄປຊື້ກ່ອງໂຟມມາເລີຍກໍໄດ້ເນາະ. ແລ້ວກໍຈະມີອັນນີ້ນະ ທີ່ເຮົາເຫັນນີ້ ກໍເລີ່ມໃຫຍ່ແລ້ວໂຕນີ້ເນາະ ຈະເປັນກະຕຸກນ້ຳໂຕນີ້ນະ. ແລະຄລິບນີ້ກໍຝາກໄປເລີຍເນາະ ໃຜຢາກໄດ້ຜັກແພ້ວເນາະ ຜັກແພ້ວນະ ເປັນເພາະກໍຂາຍ ຕັດກໍຂາຍເນາະ ຕັດກໍຂາຍແບບເອົາໄປສົ່ງຮ້ານຜັກເຂົາເຈົ້າຫັ້ນນະ ເຮົາກໍຂາຍ. ໂຕນີ້ເປັນຜັກນອກທຸກຄົນ ປູກໄດ້ເນາະ ໂຕນີ້ກໍໄດ້ ສະບາຍ. ທຸກອັນທຸກຢ່າງນີ້ແມ່ນໄດ້ເຈາະຮູລະບາຍນ້ຳໝົດເດີເນາະ ເຈາະຮູລະບາຍນ້ຳໝົດ. ຖ້າວ່າບໍ່ເຈາະນີ້ມັນກະຂັງເນາະ ນ້ຳກໍຈະຂັງ ຖ້າບໍ່ເຈາະຫັ້ນນະ ຖ້າບໍ່ເຈາະນ້ຳຈະຂັງເນາະ ບໍ່ເຈາະນ້ຳກໍຈະຂັງ. ເພາະນັ້ນເຮົາຕ້ອງເຈາະເນາະ ເຈາະຮູທຸກຢ່າງ. ອັນນີ້ນະ ຊາມເສີມ ມີຫຍັງນະ ຖົງດອກໄມ້ຫຍັງນີ້ນະ ສາວກິກເຈາະໝົດເນາະ ເຈາະຮູນີ້ນະເນາະ ເຈາະໝົດ. ໂອ້ ຄວາມອຸດົມສົມບູນທຸກຄົນ ມີຮອດໄສ້ເດືອນ ຂີ້ກະເດືອນ ໄສ້ເດືອນເນາະ ງາມ. ເຂົ້າທອງຢູ່ໂຊນ ໂອ້ ທຸກຄົນ ອັນນີ້ແພ້ວ ຊິຕັດໄປສົ່ງຮ້ານແລ້ວນີ້ເນາະ ແພ້ວນີ້ງາມ ປະລຶກປະເຫຼືອເນາະ ພິລຶກພິລຳ. ກຳລັງອັດວິດີໂອຕອບ FC ຢູ່ເນາະ ເພິ່ນວ່າໄດ້ເຈາະຮູບໍ່. ອັນນີ້ສາວກິກຊິດົມເບິ່ງກ່ອນເດີວ່າມັນບົວລະພາ ຫຼືມັນແມ່ນຫຍັງ. ອີຕູແຫຼະທຸກຄົນ. ອັນນີ້ເປັນຜັກຂາວທອງທີ່ແບບຂຽວຊະອຸ່ມທຸ່ມທ່ວງຂະໜາດເລີຍທຸກຄົນເນາະ ໃສ່ກ້ອຍ ໃສ່ລາບ ພັນແໜມ ພັນມ້ຽງເນາະ. ສະຫຼັດກໍສວຍ. ເຈາະຮູແບບນີ້ເລີຍເນາະ. ແລ້ວມີເທັກນິກຫຍັງບໍ່ເນາະ? ຫຼາຍຄົນກໍຊິຖາມ. ຈັດໂຊນທຸກຄົນ ໃຜທີ່ເຮັດສວນໂຊເນາະ ສັງເກດເບິ່ງເດີ ເວລາເຮົາເອົາສີຂາວມາຕັດກັບສີຂຽວຊີ້ນະ ມັນຈະງາມຫຼາຍເດ້. ສີຂາວຕັດກັບສີຂຽວນີ້ມັນຈະງາມຫຼາຍເນາະ ກັບເໝາະແກ່ການ ໃຫ້ມີກ່ອງໂຟມກະມາເປັນອັນພືດ ໃສ່ເປັນພືດປະດັບ ຫຼືວ່າການຕົບແຕ່ງໜ້າບ້ານ ເປັນສວນມິນິມອລໜ້າບ້ານໄດ້ທຸກຄົນ. ຄ້າຍໆຄືເຂົາເຈົ້າປູກຜັກໄຮໂດເລີຍເນາະ ແຕ່ວ່າອັນນີ້ເຮົາຈະໃສ່ດິນໃສ່ຝຸ່ນເນາະ. ຝຸ່ນເຮົາກໍຈະມີມູນຂີ້ໄກ່ ມູນຂີ້ງົວເນາະ ທີ່ເຮົາມີຫັ້ນແຫຼະ. ໂອ້ ນາງຕູ້ນີ້ກະຊິໄດ້ຕັດແລ້ວເນາະ ເພາະວ່າຝົນຕົກມານີ້ສາມມື້ຊ້ອນແລ້ວທຸກຄົນ. ຝົນຕົກໜ້າໜາວ ປ່ອຍໆ ປາຍໆ ເນາະ. ກະຫຼ່ຳກະງາມ ກະຫຼ່ຳນະທຸກຄົນ ກະຫຼ່ຳກະງາມເອົາແທ້ວ່າ ບໍ່ ມັນກະຈະເປັນໂຊນແບບນີ້ເນາະ. ສາວກິກ ຂາຕັ້ງກ້ອງສາວກິກຫັກເນາະ ສາວກິກບໍ່ທັນໄດ້ຊື້ໃໝ່ຢູ່ ສາວກິກຍັງບໍ່ທັນໄດ້ຊື້ໃໝ່ຢູ່. ແລ້ວສາວກິກຈະບໍ່ໄດ້ໂຊໜ້າໂຊຕາເນາະ ສາວກິກຈະໂຊແຕ່ຄວາມສວຍງາມຂອງພືດຜັກນີ້ແຫຼະ. ເຫັນບໍ່? ຈັດສັນດີໆ ໄປຍ່າງຊົມວິວ ເອົາຕັ່ງມານັ່ງຊີ້ກໍໄດ້ ມຸມໜຶ່ງພາບໜຶ່ງເດ້ທຸກຄົນ. ງາມນະ ມຸມໃດກໍງາມ ມຸມໃດກໍງາມ. ຄັນເຮົາໄປຢືນຢູ່ໂຊນນັ້ນຊີ້ເນາະ ກໍຊິງາມ ງາມຫຼາຍເນາະ. ຫຼັກໆຄືຕອບຄຳຖາມ ເຈາະຮູທຸກຢ່າງເນາະ ຮູລະບາຍນ້ຳນີ້ເນາະ ທຸກຢ່າງຕ້ອງໄດ້ເຈາະຮູລະບາຍນ້ຳ. ຜັກບົ່ວນີ້ກໍຂາຍອາທິດລະ 5 ກິໂລທຸກຄົນເນາະ ແຕ່ໃບນີ້ຍາຍພີ່ຍາຍນ້ອງກິນ ບໍ່ໄດ້ຂາຍ. ຖ້າໃບມັນຈະຂາຍໄດ້ ຂາຍໄດ້ ກົກບັກໃຫຍ່ ກໍບັກໃຫຍ່ທຸກຄົນ ກົກບັກໃຫຍ່ ກໍບັກໃຫຍ່ ກົກບັກໃຫຍ່ ກໍບັກໃຫຍ່. ເພຍ ຕຸຍໆ ຕຸຍໆເລີຍ. ໃຊ້ຄຳວ່າສະອອນ ໃຊ້ຄຳວ່າງາມໄດ້ເປືອງທີ່ສຸດເລີຍ. ອອກຊອມແລ້ວກໍມີເດ້ທຸກຄົນ ອອກຊອມແລ້ວກໍມີເນາະ ໂຊນທີ່ປູກໃສ່ກະຖາງ ປູກໃສ່ກັນກະຕຸກຫັ້ນນະ. ເບິ່ງ ສາວກິກຊິພາມາເບິ່ງໂຊນນີ້ ຝຸ່ນ ກ້ວຍໄມ້ອັນນີ້ນະ ກ້ວຍໄມ້ເນາະ ຜັກຊີ ຜັກຊີລະ ຜັກຊີໃບເລື່ອຍ ອັນນີ້ຜັກຊີລາວ ແລ້ວກໍຜັກຊີຫອມແປນຫັ້ນນະ ຜັກຊີໃບເລື່ອຍນະ ໃສ່ໝົກໃສ່ເອາະເນາະ ໃສ່ແກງອ່ອມຫັ້ນນະ ໂອ້ ແຊບເດ້. ເຮົາຊິຈົ່ງອັນໃບລະກົກສອງກົກ ພໍແຕ່ໄດ້ເດັດໃບກິນເນາະ ອັນນີ້ເນາະ ພໍແຕ່ໄດ້ເດັດໃບກິນ ຈະງາມ. ພຸ້ນນະ ສ່ວນໜ້າບ້ານທີ່ໃຜມາກະແຍງ ໃຜມາກະຊົມເນາະ ມັນງາມອີ່ຫຼີເດ້ທຸກຄົນ ຕາສະອອນເນາະ ຈັດໂຊນຫຍັງກະໄດ້ດີ. ຕັ້ງມານັ່ງຊິວໆ ອັນນີ້ກະລຳ ມາເບິ່ງຕົວນັ້ນບໍ່ ກະເລີ່ມໃຫຍ່ໄວແລ້ວເດ້. ອັນນັ້ນກໍຈະເປັນຜັກປູມເນາະ ເປັນແຖວນ້ອຍໆເນາະ ຕູບນ້ອຍໆ ຜັກປູມ. ອັນນີ້ກໍຈະເປັນຂາວທອງ ຊິເຕັມເພາະແລ້ວເດ້ນີ້. ທຸກຢ່າງໄດ້ເຈາະຮູໝົດ. ຊິໄປເບິ່ງອັນໃດເກາະ ຜັກແພວເນາະ. ຜັກບົງນີ້ຢາກຜິດພາດໜ້ອຍໜຶ່ງ ເພາະວ່າມັນນານເກີດເນາະ ເພິ່ນນານເກີດ ເພິ່ນນານແຕກຫັ້ນນະ ແລ້ວເຮົາເອົາສະຫຼັດມາໃສ່ ແຕ່ກະຊິໄດ້ກິນແລ້ວແຫຼະເນາະ ກິນອ່ອນໆ ກະຊິພໍກິນແລ້ວແຫຼະ. ມະລະຂີ້ນົກກະເດ້ ມະລະຂີ້ນົກເນາະ ໂຕນີ້ເນາະ ແລ້ວກະມີຫຍັງເກາະ ໝາກກະດອມ. ສ່ວນຜັກແພວນີ້ກະພໍຂາຍເປັນເພາະແລ້ວ ແລ້ວກະ